ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕລ໌ບ່າວລາວ. ມື້ນີ້ກໍຊິມາຄຸຍກັນຫຼິ້ນເນາະທຸກຄົນເນາະ ເນື່ອງຈາກວ່າອາບນ້ຳເສັດແລ້ວ ພວມຊິເຂົ້ານອນນະ. ກະມື້ນີ້ກໍເປັນມື້ອອກພັນສານະທຸກຄົນນະ ມື້ອອກພັນສາເຮົາກໍບໍ່ໄດ້ໄປໃສເນາະ ເລີກງານມາກໍມາຢູ່ຫ້ອງ ນັ່ງຫຼິ້ນເນາະ ນັ່ງບໍ່ມີວຽກເຮັດກະອັດຄລິບລົງຢູທູບຫຼິ້ນຊື່ໆ ເພື່ອມີຄົນມັກສະໄຕລ໌ບ່າວລາວກະສາມາດມີລາຍໄດ້ໜ້ອຍໜຶ່ງເນາະ ຖ້າບໍ່ມີກໍບໍ່ເປັນຫຍັງ. ອັນນີ້ກໍຄືການ ຄ້າຍໆຄືການປູກຕົ້ນໄມ້ນະທຸກຄົນນະ ເຮັດຄລິບໄປເລື້ອຍໆ ເຮັດຫຼິ້ນໄປຊື່ໆ ມີກໍບໍ່ ມີລາຍໄດ້ຫຼືບໍ່ມີລາຍໄດ້ກໍບໍ່ຄ່ອຍໄດ້ຊີຣຽສປານໃດດອກ ເນື່ອງຈາກວ່າເຮົາກໍເຮັດງານຢູ່ເນາະ. ແຕ່ໃນຕົວຈິງກໍຢາກມີແດ່ ເນື່ອງຈາກວ່າພໍໄດ້ເຕີມເນັດນະ. ມື້ນີ້ກໍເປັນມື້ອອກພັນສາເນາະ ເຮົາບໍ່ໄດ້ໄປໃສ ເລີກງານມາກໍອາບນ້ຳ ນອນຫຼິ້ນໂທລະສັບເນາະ. ບາງຄົນເຂົາກໍຫຼິ້ນເກມນະ ທຸກຄົນເຫັນບໍ່? ນີ້ນອນຫຼິ້ນເກມຢູ່ ພັບຈີນະ. ຫຼາຍໆຄົນເຂົາກະ ໃນຄວາມຄິດກະຢາກເຮັດຢູທູບນະທຸກຄົນນະ ຢາກເຮັດຢູທູບ ຢາກເຮັດເຟສບຸກ ໃຫ້ມັນໄດ້ເງິນນະ ເພື່ອມາຢູ່ບ້ານນະທຸກຄົນ ເພື່ອມາຢູ່ບ້ານພໍໄດ້ ເພື່ອມາຢູ່ບ້ານເຮົາກະຊິມີລາຍໄດ້ນະ. ຖ້າຢູ່ບ້ານກະຊິປະມານນີ້ກະສ່ອງກົບແລ້ວລະ ໄປຫາເຍືອງກົບແຫຼະ. ຊິຫາຍຫຍັງ ຢາກຫຼິ້ນກະຫຼິ້ນເນາະ ໃຜຊິວ່າ ຄວາມສຸກຂອງໃຜມັນ. ຂ້ອຍບໍ່ໄດ້ວ່າດອກ. ມຸມນີ້ຄືວ່າດີເນາະ. ນີ້ກໍຊິເປັນຂອງຄົວນະທຸກຄົນເນາະ ຄົວ ໝໍ້ຫຸງເຂົ້າ ຈານ ອີ່ຫຍັງປະມານນີ້ນະ. ນີ້ທຸກຄົນ ຊື້ອັນນີ້ມາ ຊື້ເຄື່ອງປັ່ນມາ 2 ປີແລ້ວ ກຳລັງໄດ້ໃຊ້ຄັ້ງໜຶ່ງ ດີແຕ່ບໍ່ຕາຍ. ຊື້ມາປະມານ 300 ເນາະເຮີ້ຍເນາະ ແມ່ນບໍ່ເຮີ້ຍ? ຊື້ເຄື່ອງປັ່ນມາປະມານ 300 ບໍ່? 500 ບໍ່? ແຕ່ລະມື້ກໍໄປຕະຫຼາດທຸກຄົນ ໄປຕະຫຼາດຕອນເຊົ້າ ໝົດເງິນຢູ່ປະມານ 50 ບາດ 60 ບາດນີ້ ກິນສອງຄົນກໍຖືວ່າບໍ່ແພງ ບໍ່ເປືອງປານໃດເນາະ. ເນື່ອງຈາກວ່າເຮົາຊື້ຂອງມາເກັບໄວ້ແລ້ວທຸກຄົນ. ເຮົາ ການໃຊ້ຊີວິດຂອງເຮົາໃນປະເທດໄທ ເຮົາກໍຊິເຮັດແບບນີ້ເນາະ ມັນຈັ່ງຊິປະຢັດເງິນທຸກຄົນ. ນີ້ເຫັນບໍ່? ຊື້ຂອງມາແຊ່ແຂງໄວ້ ຊື້ຂອງມາແຊ່ແຂງໄວ້ ເນື່ອງຈາກວ່າຖ້າເຮົາໄປຊື້ກິນກໍຄືມັນຊິເບິດຫຼາຍເນາະ. ຢາກກິນຫຍັງກໍຊື້ມາປະໄວ້. ຄ່ອນຂ້າງດີທີ່ມີຕູ້ເຢັນນະທຸກຄົນ. ຖ້າບໍ່ມີຕູ້ເຢັນນີ້ ໂອ້ ບໍ່ຢາກຊິຄິດຄວາມເປືອງນະ. ຊື້ຕູ້ເຢັນນີ້ກໍຊື້ນຳຫົວໜ້າ ເພິ່ນຂາຍໃຫ້ 500 ໃຊ້ດີເປັນດີ ແຕ່ດົນແລ້ວຍັງບໍ່ເບິດ ຍັງບໍ່ຕາຍ. ພັດລົມນີ້ກໍຫົວໜ້າເພິ່ນໃຫ້ມາໃຊ້ນະທຸກຄົນ. ຫົວໜ້າດີແຮງ. ນີ້ພັດລົມກໍຫົວໜ້າເພິ່ນໃຫ້ມາໃຊ້ ສອງເຄື່ອງກໍຫົວໜ້າ ຂອງຫົວໜ້າເບິດ. ທີ່ຕັ້ງຢູ່ຫັ້ນກໍຕາຍເບິດແລ້ວ ກໍເຫຼືອແຄ່ພັດລົມທີ່ເປັນໃບເນາະ. ພັດລົມທີ່ໃສ່ນ້ຳແຂງຫັ້ນຕາຍແລ້ວ ຂອງຫົວໜ້າ ແຕ່ບໍ່ທັນໄດ້ໄປສົ່ງເພິ່ນ. ແລ້ວລາວກໍຖາມຫາແຫຼະຕອນນັ້ນ. ແລ້ວກໍອີກອັນໜຶ່ງ ພັດລົມອັນໜຶ່ງ ຊິປະມານນີ້ທຸກຄົນເນາະ. ຊີວິດກໍບໍ່ມີອີ່ຫຍັງຫຼາຍ ບໍ່ຮູ້ຊິເຮັດຫຍັງໃຫ້ມັນສ້າງລາຍໄດ້ໄດ້. ເລີກງານມາກໍມັນກໍບໍ່ມີວຽກຫັ້ນນະ ກໍເລີຍຢາກເຮັດ ຫາແນວເຮັດທີ່ມັນສ້າງລາຍໄດ້. ຖ້າທຸກຄົນມີຄວາມຄິດແນວໃດກໍ ຄວາມຄິດວ່າເຮັດອີ່ຫຍັງໃຫ້ມັນເປັນລາຍໄດ້ເສີມໄດ້ກໍບອກເດີທຸກຄົນເດີ ເພື່ອຢາກເອົາມາເຮັດສ້າງລາຍໄດ້ເສີມ. ຈັ່ງຊິໄດ້ມີເງິນ ແລ້ວກະຊິໄດ້ກັບບ້ານໄວໆເນາະ. ຄິດຮອດບ້ານເດ້ ຄິດຮອດພໍ່ ຄິດຮອດແມ່ ແມ່ບໍ່ມີ. ບໍ່ ຄັນກັບກໍກັບເລີຍ. ບັດ MU ບັດ MU ກໍເຫຼືອອີກປະມານ 1 ປີເນາະ. ບັດ MU ກໍເຫຼືອອີກປະມານ 1 ປີ ບັດແຮງງານນະ ເຮົາກໍຊິໄດ້ກັບບ້ານແຫຼະ. ອົດເອົາເນາະທຸກຄົນເນາະ. ກັບບ້ານກໍບໍ່ຮູ້ວ່າຊິເຮັດຫຍັງ ແຕ່ຊິພະຍາຍາມເຮັດໃຫ້ມີປະໂຫຍດທີ່ສຸດ ແລ້ວກໍເຮັດໃຫ້ລ້ຽງຄອບຄົວໄດ້ທີ່ສຸດເນາະ. ໃນໃຈຕອນນີ້ກໍຢາກຂາຍເຄື່ອງ ຢາກເປີດຮ້ານຂາຍເຄື່ອງ ເນື່ອງຈາກວ່າຖ້າກັບໄປແລ້ວໄປເປັນລູກນ້ອງໝູ່ຢູ່ບ້ານກໍຄືຊິບໍ່ໄດ້ນະ ເພາະວ່າຄ່າຄອງຊີບດຽວນີ້ມັນກໍສູງເນາະ. ຄ່າຄອງຊີບດຽວນີ້ມັນກໍສູງ ກໍເລີຍເຮັດຍາກນະທຸກຄົນ. ຢູ່ບ້ານກໍຍາກ ຖ້າບໍ່ມີອາຊີບ. ຖ້າເປັນໄປຮັບຈ້າງເຂົາກໍຄືຊິບໍ່ລອດດອກ ວັນໜຶ່ງ 50 ພັນ 60 ພັນ. ເຮີ້ຍ ເຂົາເຮັດປະກາດຫາຄົນງານ. ແມ່ນແລ້ວ ບ້ານເຈົ້າ ບ້ານຂ້ອຍນີ້ ເດືອນໜຶ່ງ 2 ລ້ານເທົ່ານັ້ນນະ ກໍຕົກວັນໜຶ່ງ 70 ພັນ. ຖ້າສົມມຸດວ່າວັນໜຶ່ງ 2 ແສນ 2 ແສນປາຍ ເຂົາບໍ່ມາໄທດອກ ແມ່ນແຕ່ວ່າ ເພາະວ່າ 2 ແສນປາຍກໍເດືອນໜຶ່ງກໍ 6 ລ້ານແລ້ວເດ້ 6-7 ລ້ານ ກໍເທົ່າກັບຢູ່ເຮົາເຮັດວຽກຢູ່ໄທຄືເກົ່າ. ນີ້ແຫຼະ ຖ້າວັນໜຶ່ງ 2-3 ແສນ ເຂົາກໍຊິບໍ່ມາໄທດອກມັ້ງ. ເຮົາຢູ່ໄທກໍ ເຮົາວັນໜຶ່ງ 400 ກໍຕົກປະມານ 240,000 ແມ່ນແຕ່ບໍ່? ກໍຊິປະມານນັ້ນ. ໃນໃຈກໍຢາກຂາຍ ຢາກຊື້ລົດ ແລ້ວກໍໄປຂາຍຂອງ ໄປຂາຍແຖວບ້ານນອກນະທຸກຄົນ ແຖວແບບບ້ານທີ່ເຂົາໃກ້ຕະຫຼາດ ເພາະວ່າບ້ານທີ່ເຂົາໃກ້ຕະຫຼາດ ເຂົາອອກມາມັນກໍຍາກເນາະ. ເຮົາຊື້ລົດແລ້ວກໍແລ່ນເຂົ້າໄປຂາຍຢູ່ຫັ້ນ ຄືຊິດີກວ່າ ແຕ່ບໍ່ຮູ້ວ່າມັນຊິຄຸ້ມຄ່າບໍ່ ຢາກລອງເບິ່ງຊື່ໆ. ຕອນນີ້ເຂົາກໍສົງໄສເບິ່ງບັ້ງໄຟພະຍານາກຢູ່ ເພາະວ່າມື້ນີ້ເນາະ ມື້ບັ້ງໄຟພະຍານາກຂຶ້ນ ແຖວນະຄອນພະນົມ ແຖວມຸກດາຫານ. ມຸກດາຫານມີບັ້ງໄຟພະຍານາກບໍ່ເຮີ້ຍ? ແຖວໜອງຄາຍ ບັ້ງໄຟພະຍານາກຂຶ້ນ. ຕອນນີ້ເຮົາກໍນັ່ງຟັງສຽງຝົນເນາະ. ເອົາ ຝົນຕົກບໍ່ນີ້ນະ? ຕາ ບໍ່ຮູ້ ຝົນຕົກຕິ? ຕົກຕັ້ງແຕ່ເຮົາມາ. ແມ່ນ. ອ່ະ ທຸກຄົນ ມື້ອື່ນພໍ້ກັນໃໝ່ເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ອ່ະ ຝັນດີເນາະທຸກຄົນເນາະ. ຕອນນີ້ກໍເປັນເວລາປະມານ 4 ທຸ່ມແລ້ວ ຫຼືວ່າ 10 ໂມງກາງຄືນນະ. ບາຍບາຍ ສະບາຍດີ ສະຫວັດດີຄັບ.